ໜ້າສົງສານສອງແມ່ລູກ ຖືກຜົວຄົນໄທໄລ່ໜີກັບປະເທດເນາະ. ແຕ່ກ່ອນເພິ່ນກໍໄປທຳງານຢູ່ຝັ່ງໄທ, ຫຼັງຈາກນັ້ນກໍໄດ້ຕົກລົງສ້າງຄອບຄົວກັບຄົນໄທຄົນໜຶ່ງ, ຫຼັງຈາກນັ້ນກໍໄດ້ລູກນຳກັນສອງຄົນເນາະ. ພໍໄດ້ລູກໄດ້ເຕົ້າແລ້ວ ຜົວເພິ່ນກໍໄປກິນເຫຼົ້າເມົາສຸລາ ຕິດຢົງຕິດຢາມາ ແລ້ວກໍຕົບຕີລູກເມຍນັ້ນນີ້ເນາະພີ່ນ້ອງ. ຫຼັງຈາກນັ້ນກໍໄລ່ເມຍໜີເນາະ, ເຊິ່ງເມຍກໍໄດ້ກັບມາປະເທດລາວ. ຫຼັງຈາກກັບມາປະເທດລາວແລ້ວກໍບໍ່ໄດ້ຢູ່ເຮືອນເນາະພີ່ນ້ອງ, ກໍເລີຍໄດ້ມາຢູ່ຖຽງໄຮ່ຖຽງນາ ຢູ່ກັນສາມແມ່ລູກເນາະພີ່ນ້ອງ. ມີແຕ່ເພິ່ນກິນ ເພິ່ນຫຼິ້ນ ເພິ່ນມ່ວນໃນໃຈຂອງເພິ່ນ ແລ້ວກໍແລ້ວ. ລູກເມຍຊິກິນອີ່ຫຍັງບໍ່ກິນອີ່ຫຍັງກໍແລ້ວ. ເຮົາບອກອີ່ຫຍັງກໍບໍ່ຟັງອີ່ຫຍັງຈັກຢ່າງເລີຍ. ມີແຕ່ເຮົາຜິດ, ເວົ້າອີ່ຫຍັງກໍຜິດ, ເຮົາບອກຊື່ໆ, ເຮົາບອກໃຫ້ດີກໍຜິດ, ແຕ່ເພິ່ນເອົາໄປກິນໄປຫຼິ້ນແນວບໍ່ຜິດ. ເຊິ່ງສຳລັບຄລິບນີ້ນະ ບ່າວພອນຈະມາເລົ່າເລື່ອງລາວຄອບຄົວໜຶ່ງໃຫ້ທ່ານຜູ້ຊົມໄດ້ຟັງເນາະ. ເພິ່ນມີຊື່ວ່າສາວຈອມ. ຕອນແລກໆ ເພິ່ນກະໄປທຳງານຢູ່ຝັ່ງໄທຫັ້ນແຫຼະເນາະ. ຫຼັງຈາກນັ້ນກະໄດ້ຕັດສິນໃຈສ້າງຄອບສ້າງຄົວກັບຄົນໄທຄົນໜຶ່ງ. ຫຼັງຈາກນັ້ນຢູ່ກັນໄປປະມານ 3 ຫາ 4 ປີ ມີລູກນຳກັນສອງຄົນເນາະພີ່ນ້ອງ. ຫຼັງຈາກນັ້ນຜົວເພິ່ນກະກິນເຫຼົ້າເມົາສຸລາ ທຸບຕີເມຍ. ແລ້ວທີນີ້ລະພໍມີວັນໜຶ່ງເນາະພີ່ນ້ອງ ທາງເມຍນີ້ອົດບໍ່ໄດ້ວ່າຊັ້ນຊະ, ອາດຈະມີການຖົກຖຽງກັນເນາະພີ່ນ້ອງ, ກໍເຮັດໃຫ້ຜົວທາງເພິ່ນນະທຸບຕີເຕະຕ່ອຍສາລະພັດເນາະພີ່ນ້ອງ, ແລ້ວກໍໄລ່ເມຍໜີວ່າຊັ້ນຊະ. ເມຍກໍໄດ້ກັບມາຢູ່ຝັ່ງລາວພ້ອມກັບລູກສອງຄົນ, ເຊິ່ງລູກເພິ່ນກະຍັງນ້ອຍໆຢູ່ເນາະພີ່ນ້ອງ, ຊ່ວງເພິ່ນກັບມາກໍໄດ້ເນາະ. ເຊິ່ງບ້ານເມຍຂອງເພິ່ນນີ້ກໍຄືບ້ານໂປ່ງອາລາງ ເມືອງຊົນນະບູລີ ແຂວງສະຫວັນນະເຂດ. ເຫດຜົນທີ່ເມຍຂອງເພິ່ນນີ້ມາອອກລາຍການນີ້ກໍຄືເພິ່ນຂໍຄວາມຊ່ວຍເຫຼືອວ່າຊັ້ນຊະ. ເພິ່ນນະລ້ຽງລູກສອງຄົນ ກໍຢາກໃຫ້ທາງພໍ່ຢູ່ຝັ່ງໄທນະລ້ຽງດູລູກຊ່ອຍແດ່. ຖ້າວ່າພໍ່ເພິ່ນເຫັນບໍ່ຫຼາຍກໍຝາກເງິນມາໃຫ້ເດືອນລະ 1000 2000 ກໍຍັງດີ ເພິ່ນວ່າເນາະ. ແລ້ວທີນີ້ແຫຼະ ພໍເພິ່ນກັບມາບ້ານ ແລະບ້ານຂອງເພິ່ນນະມີຮີດມີຄອງ, ຖ້າວ່າໄປເອົາຜົວແລ້ວ ຖ້າວ່າເລີກລາກັບຜົວນີ້ ເພິ່ນກໍຈະບໍ່ໃຫ້ຢູ່ເຮືອນ ເຮືອນມູນເຮືອນມັງເນາະພີ່ນ້ອງ. ເພິ່ນນະມາຈາກໄທເນາະພີ່ນ້ອງ, ກໍເລີຍພາລູກພາເຕົ້ານີ້ມາຢູ່ຖຽງນາເນາະພີ່ນ້ອງ. ເອົາເນາະພີ່ນ້ອງ ເພື່ອບໍ່ເປັນການເສຍເວລາ ດຽວໄປຟັງຈາກປາກເພິ່ນເລີຍເນາະ ວ່າທີ່ໄປທີ່ມາເປັນຈັ່ງໃດ ເລີ່ມຕົ້ນຈັ່ງໃດມາຢູ່ແບບຊີ້ເນາະ. ໄປ ພໍ່ແມ່ພີ່ນ້ອງ. ເນາະພີ່ນ້ອງ ນີ້ແຫຼະບ່ອນເພິ່ນພັກຢູ່ພັກເຊົາກໍໄດ້ເນາະ, ເປັນຖຽງນາຂອງເພິ່ນເອງເນາະພີ່ນ້ອງ, ແຕ່ກະບໍ່ໄກຈາກໝູ່ບ້ານເນາະ. ເຊິ່ງໝູ່ບ້ານຂອງເພິ່ນນະຢູ່ພຸ້ນເນາະພີ່ນ້ອງ, ຂ້າມເຊໄປເບື້ອງນັ້ນ, ແຕ່ອັນນີ້ກະມີໝູ່ບ້ານຄົນຢູ່ເດ້ ມີເຮືອນຄົນ. ນີ້ແຫຼະເນາະ ເຊິ່ງຖຽງນາກະຄືຊິຫຼາຍປີແລ້ວເນາະພີ່ນ້ອງ, ເຊວເບິດແລ້ວເນາະ. ເພິ່ນກະຢູ່ກັນສອງຄົນກັບລູກສາວຂອງເພິ່ນເນາະພີ່ນ້ອງ. ເອົາເດ້ ໂຕເຈົ້າຂອງເພິ່ນກໍລະ ດຽວເຂົ້າໄປທັກທາຍເພິ່ນກ່ອນ. ສະບາຍດີສາວຈອມ. ເຮັດອີ່ຫຍັງນໍ? ຂຸດຈິຫຼໍ່. ຂຸດຈິຫຼໍ່. ໂດຍ. ເບິ່ງຈິຫຼໍ່ໃຫຍ່ແລ້ວບໍ່? ໃຫຍ່ຈັ່ງນີ້. ນີ້ແຫຼະເນາະພີ່ນ້ອງ ເຈົ້າຕົວຂອງເພິ່ນເນາະ, ຊື່ເພິ່ນສາວຈອມ. ອາຍຸຈັກປີແຫຼະ? 28. ອໍ ເພິ່ນນະເອົາລູກມາແຕ່ຝັ່ງໄທນະ ທັງເບິດນະສອງຄົນ. ໂດຍ. ເນາະພີ່ນ້ອງ ທີ່ພໍ່ຝັ່ງໄທນະໄລ່ໜີ. ໂດຍ. ໄລ່ໜີແລ້ວກໍເລີຍພາລູກຫອບມາລາວເນາະ. ໂດຍ. ຈັກປີແລ້ວມາຢູ່ບ້ານນີ້? ຢູ່ບ້ານນີ້ 3 ປີ. 3 ປີແລ້ວ. ໂດຍ. ໂອ້ ສະແດງວ່າລູກແຕ່ຍັງນ້ອຍພຸ້ນຫຸບມານະ. ໂດຍ. ປາໂຕ ຊື່ວ່າຈັ່ງໃດຜູ້ນີ້? ຊື່ນິດ. ນິດ. ຜູ້ນີ້ເດ້? ນັດ. ນັດ ນິດ ນັດເນາະ. ຜູ້ນີ້ນະຄືພໍ່ແມ່ນບໍ່? ໂດຍ. ຜູ້ນີ້ຫາຄືແມ່ເນາະ. ໂດຍ. ພໍ່ເພິ່ນນະເປັນຄົນຈັງຫວັດໃດ? ຄົນໂຄລາດ. ເປັນຄົນໂຄລາດ. ແລະເຫດຜົນທີ່ເຈົ້າມາບ້ານນີ້ເປັນຈັ່ງໃດ? ເພິ່ນຕີ ເພິ່ນໄລ່ໜີ. ເພິ່ນຕີ ເພິ່ນໄລ່ໜີ. ເພິ່ນບໍ່ໃຫ້ຢູ່. ໄປກິນເຫຼົ້າກິນມາ ແລ້ວກໍກັບມາກໍໄປຫຼິ້ນມາ ແລ້ວກໍຕີ. ຊ່ວງນັ້ນລູກຍັງນ້ອຍບໍ່? ຍັງນ້ອຍ. ລູກຍັງນ້ອຍກໍເຮັດກໍຕີ. ອໍ ມັນຂ້ອຍຮ້າຍຊຸມື້ ຂ້ອຍບໍ່ມີຄວາມສຸກເລີຍ. ເວົ້າອີ່ຫຍັງກໍບໍ່ໄດ້ ບອກກໍບໍ່ຟັງ. ຕອນແລກນະ ເຈົ້າໄປທຳງານຢູ່ໄທ ແລ້ວກໍມາພໍ້ເພິ່ນ ແລ້ວກໍຄິດວ່າເພິ່ນນະຊິດີ. ຄິດວ່າເພິ່ນຊິຮັກ ແລ້ວບັດຢູ່ນຳກັນແລ້ວບໍ່ດີ ມີລູກມາແລ້ວກໍບໍ່ດີຄືເກົ່າ. ປ່ຽນໄປ. ປ່ຽນໄປ ແລ້ວກໍບໍ່ສົນໃຈລູກ ບໍ່ສົນໃຈເມຍ ແລ້ວກໍມີແຕ່ໄປຫຼິ້ນໄປກິນ ແລ້ວກັບມາກໍມີແຕ່ຮ້າຍ ມີແຕ່ດ່າ ແລ້ວກໍຕີ. ຫຼັງຈາກມາບ້ານແລ້ວ ແລ້ວເປັນຫຍັງຈັ່ງໄດ້ມາຢູ່ຖຽງນາ? ພໍ່ເສຍ ຜິດຮີດ. ອໍ ດຽວບ່າວພອນຈະຂະຫຍາຍຄວາມອີກຄັ້ງເນາະພີ່ນ້ອງ ກໍຄືບ້ານຂອງເພິ່ນນະມີຮີດມີຄອງ. ໂດຍ. ຖ້າວ່າໄດ້ໄປສ້າງຄອບຄົວແລ້ວ ຕ້ອງແຕ່ງງານ. ຖ້າບໍ່ມາແຕ່ງກະຮີດເພິ່ນຖາມ ແລ້ວກະມີຄົນຕາຍ. ຄືວ່າພໍ່ແມ່ ຫຼືວ່າຍາດພີ່ນ້ອງເຮົານີ້ຕາຍ ຖ້າເພິ່ນຖາມ ບໍ່ຄືເຮົາເປັນຄົນຖາມກະບໍ່ເປັນຫຍັງ ອັນນີ້ຜີຖາມກະ ຮີດຖາມກະຕາຍ. ສະແດງວ່າພໍ່ເຈົ້ານີ້ເສຍແລ້ວ? ໂດຍ. ເສຍໄດ້ຈັກປີແລ້ວ? 4 ປີແລ້ວ. ກໍຄືຜິດຮີດນີ້? ໂດຍ. ຖ້າວ່າຜິດຮີດແລ້ວນີ້ ໝາຍເຖິງວ່າຜີນະຢາກກິນງົວ? ຢາກກິນງົວ. ຢາກກິນງົວແລ້ວເຮົາຊື້ງົວເຮົາມາຈ້ຳໃຫ້ເພິ່ນໄດ້ບໍ່? ໄດ້. ແຕ່ເຮົາບໍ່ມີຊີ້ນີ້ບໍ່? ແຕ່ເຮົາບໍ່ມີ. ອໍ ຕ້ອງຢາກໃຫ້ທາງຜົວຊື້. ແມ່ນ ຢາກໃຫ້ທາງຜົວຊື້ ແຕ່ວ່າຜົວລະບໍ່ເກັບເງິນຊື້ ບໍ່ເກັບ ມີແຕ່ຫຼິ້ນ ມີແຕ່ກິນ ແລ້ວກໍມາຮ້າຍ ມາຕີ ມາດ່າເຮົາ. ເຮົາຊວນເມືອກໍບໍ່ເມືອ ບໍ່ມີເງິນ ບໍ່ໄດ້ເກັບເງິນ. ກໍເລີຍບໍ່ໄດ້ແຕ່ງກັນ. ກໍເລີຍບໍ່ໄດ້ແຕ່ງ. ກໍເລີຍເຮັດໃຫ້ພໍ່ທາງເຈົ້ານີ້ເສຍ. ໂດຍ. ຜິດຮີດ. ໂດຍ. ຜິດຮີດຄອງເນາະພີ່ນ້ອງ. ອັນນີ້ຄືຄວາມເຊື່ອຂອງຊົນເຜົ່າຂອງເພິ່ນເນາະ. ມາຈາກນັ້ນກໍບໍ່ໄດ້ຢູ່ເຮືອນແມ່ນບໍ່? ບໍ່ ແມ່ກໍບໍ່ໃຫ້ຢູ່ ບໍ່ໄດ້ແຕ່ງ ຜິດຮີດ ກໍເລີຍໃຫ້ມາຢູ່ຖຽງນາ. ມາຢູ່ນີ້ກໍຢູ່ກັບລູກສອງຄົນນີ້. ໂດຍ. ພໍ່ກໍເສຍໄປປະມານ 3-4 ປີເນາະ. ກໍຍ້ອນຂ້ອຍນີ້ແຫຼະ ແມ່ພໍ່ເສຍ ແມ່ກໍເລີຍຮ້າຍວ່າບໍ່ໃຫ້ຢູ່ບ້ານນຳ ກໍເລີຍໃຫ້ອອກມາຢູ່ຖຽງນາ. ໂອ້ ກໍຄືລູກເຈົ້າທັງສອງຄົນນີ້ແມ່ນເກີດຢູ່ໄທເບິດ? ໂດຍ. ແລ້ວເພິ່ນມີໃບແຈ້ງເກີດຢູ່ບໍ່? ມີ. ແລ້ວກໍເຂົ້າທະບຽນບ້ານນຳພໍ່ເພິ່ນທຸກຄົນບໍ່? ໂດຍ. ສະແດງວ່າເພິ່ນເປັນຄົນໄທເບິດນີ້ເດເນາະ? ໂດຍ. ແຕ່ເຈົ້າຖືມາຢູ່ບໍ່ ໃບແຈ້ງເກີດ? ຖືມາ. ພໍ່ເພິ່ນຄືເປັນແນວນີ້ເນາະ ບໍ່ເປັນຫ່ວງລູກບໍ່? ເພິ່ນບໍ່ໄດ້ເປັນຫ່ວງລູກ ເປັນຫ່ວງອີ່ຫຍັງເລີຍ ມີແຕ່ເພິ່ນກິນເພິ່ນຫຼິ້ນ ເພິ່ນມີຄວາມສຸກຜູ້ດຽວ ແລ້ວກໍແລ້ວ ລູກເມຍຊິກິນອີ່ຫຍັງບໍ່ກິນອີ່ຫຍັງ ມີແນວກິນບໍ່ມີກໍຢ່າ. ມີແຕ່ກັບມາກໍມີແຕ່ຮ້າຍ ມີແຕ່ດ່າ. ເຮົາເວົ້າອີ່ຫຍັງກໍບໍ່ຟັງ. ບໍ່ຟັງເນາະ. ບໍ່ຟັງເລີຍ. ເຮົາວ່າເຈົ້າກິນນ້ອຍລົງແດ່ ຫຼິ້ນກໍນ້ອຍລົງແດ່ ປະຢັດແດ່ເງິນນະ ຂ້ອຍຢາກພາເມືອບ້ານ ລູກກໍມີ. ຫຼັງຈາກເຈົ້າມາລາວນີ້ ເພິ່ນກໍບໍ່ໄດ້ຕິດຕໍ່ຫາເລີຍບໍ່ ຜູ້ເປັນຜົວນະ? ບໍ່. ຕີເຮົາແລ້ວ ເພິ່ນຢຽບຄໍອັນນີ້ ເພິ່ນຢຽບຄໍແລ້ວເອົາມືອັນນີ້ສົກໄປຈົກໄປ ຈົນຂ້ອຍບວມໝົດເລີຍ ເຈັບໝົດເລີຍ. ເຈັບບວມໝົດເລີຍ ຈົນຢຽບອັນນີ້ໄວ້ ແລ້ວກໍຕ່ອຍອັນນີ້ ຍົມຫົວໄວ້ ແລ້ວກະຂ້າງນີ້ກະຍົມແບບນີ້ ຂ້າງນີ້ກະຕ່ອຍເອົາ ຕ່ອຍເອົາ ຕ່ອຍໃນຫົວນີ້ ແລ້ວກະຢຽບຕີນ ກະຢຽບໄວ້ຢູ່ນີ້ ຢູ່ໃນຄໍນີ້. ຂ້ອຍຈົນເກືອບຕາຍ ຂ້ອຍເອີ້ນຫາແຖວນັ້ນໃຫ້ຊ່ອຍແດ່ ຊ່ອຍແດ່ ແລ້ວເພິ່ນມາຊ່ອຍ ກໍຊັ້ນເນາະ ຂ້ອຍຕາຍ. ເພິ່ນມາຊ່ອຍຈົນວ່າ ເພິ່ນເຮັດຈົນວ່າເຈັບໝົດແລ້ວ ບວມໝົດແລ້ວ ເພິ່ນເຮັດຈັ່ງວ່າ ເພິ່ນເຫັນມາຊ່ອຍນະ. ຂ້ອຍຈຶ່ງເກືອບບໍ່ລອດ ເກືອບຕາຍ. ຊ່ວງເຈົ້າອັນສ້າງຄອບຄົວກັບເພິ່ນນະ ເພິ່ນກໍບໍ່ໄດ້ແມ່ນຜູ້ບ່າວບໍ່? ບໍ່ ເພິ່ນວ່າເພິ່ນເປັນພໍ່ຮ້າງແລ້ວ. ພໍ່ຮ້າງ. ໂດຍ. ເພິ່ນເຄີຍມີເມຍມາກ່ອນເນາະ? ເພິ່ນວ່າເພິ່ນເຄີຍມີເມຍແລ້ວສາມຄົນ. ສີ່ທັງເຈົ້າ. ສີ່ທັງຂ້ອຍ. ຕອນແລກໆກໍຄືດີເນາະ. ຄິດວ່າດີແຫຼະ ເພິ່ນກໍເວົ້າດີນຳ ເຮັດດີນຳ ທີແລກເຮັດໃຫ້ເຮົາເຊື່ອໃຈ ແບບເຮົາມີລູກມາແລ້ວກໍປ່ຽນໄປ ແບບບໍ່ຟັງເຮົາເວົ້າ ອີ່ຫຍັງກໍບໍ່ຟັງເລີຍ ມີແຕ່ໃຫ້ຟັງເພິ່ນຢ່າງດຽວ ເພິ່ນເວົ້າອີ່ຫຍັງກໍຕ້ອງເຮັດ ຕ້ອງຟັງ ແຕ່ເຮົາເວົ້ານີ້ຄືບໍ່ຟັງເຮົາເລີຍ ວ່າເຮົາຜິດຕະຫຼອດ ເຮົາອີ່ຫຍັງກໍບໍ່ຖືກ ເຮັດອີ່ຫຍັງກໍບໍ່ຖືກ ລ້ຽງລູກກໍບໍ່ຖືກ ລູກໄຫ້ມາຍາມຄືນ ກໍບໍ່ເອົາຊ່ອຍ ມີແຕ່ວ່າ ຢາກໄລ່ ຢາກໄລ່ ເຈົ້າເອົາໄປໄກໆໂລດລູກນະ ຄືເຮັດໃຫ້ໄຫ້ ຄືເຮັດໃຫ້ໄຫ້ແຮງແທ້ ໃຫ້ມັນເຊົາແມ່ ເຮັດໃຫ້ໄດ້ມັນເຊົາ ກໍວ່າມັນໄຫ້ ແລ້ວມັນເປັນໄຂ້ເນາະ ມັນກໍໄຫ້ລະເດັກນ້ອຍ ກໍບໍ່ເອົາຊ່ອຍ ຍັງບໍ່ພໍ ຍັງມາເວົ້າອີກວ່າຍ້ອນເຈົ້າແຫຼະລູກໄຂ້ ຊິເຮັດແນວໃດລະ ກໍແນວເອົາແລ້ວມັນຍັງໄຂ້ເນາະ ມັນຊິກ່ຽວກັນບໍ? ແມ່ນ ໆ ມັນຮອດຍາມມັນຊິໄຂ້ ມັນກໍໄຂ້ເນາະ ເດັກນ້ອຍມັນເກີດໃໝ່ ມັນກໍໄຫ້ ບາງເທື່ອກໍຕີ 1 ຕີ 2 ບາງເທື່ອກໍຕີ 5 ຂ້ອຍກໍລຸກມາເອົາຜູ້ດຽວ. ເພິ່ນກໍນອນ ນອນແລ້ວເພິ່ນກໍຍັງໄຫ້ອີກ ເພິ່ນໄຫ້ແລ້ວຜິດກັນ ຜິດກັນຍ້ອນລູກໄຫ້ ວ່າບໍ່ໃຫ້ໄຫ້ ຂ້ອຍວ່າຈະເຮັດແນວໃດບໍ່ໃຫ້ໄຫ້ ເຂົາກໍວ່າລູກໄຂ້ກໍໄຫ້ ກໍພາໄປຫາໝໍແດ່ ກໍບໍ່ພາໄປ ມີແຕ່ຊິນອນ. ວ່າເລື່ອງຂອງເຈົ້າ ເຈົ້າເຮັດໃຫ້ລູກໄຫ້ ເຈົ້າເຮັດໃຫ້ລູກໄຂ້ ເຈົ້າກໍໄປຫາເອງ. ເຂົາວ່າ ບໍ່ແມ່ນບ້ານຂ້ອຍ ຂ້ອຍຊິໄປຫາແນວໃດ ລົດຂ້ອຍກໍຂັບບໍ່ເປັນ ແລ້ວກໍເລື່ອງຂອງເຈົ້າ ວ່າແຕ່ໃຫ້ລູກເຊົາໄຫ້ວ່າ. ຫຼັງຈາກມາແຕ່ໄທແລ້ວກໍມາຢູ່ນີ້ເນາະ. ໂດຍ. ມາຢູ່ຊິເຂົ້າປີທີ 3 ແລ້ວ. ນ້ຳໃນເດ້ຈ້ະ ໄປ ເອົາ ນ້ຳກໍໄປເອົາຢູ່ຫ້ວຍ. ຢູ່ຫ້ວຍ. ໂດຍ. ນ້ຳກິນກໍໄປຕັກເອົານ້ຳບໍ່ເນາະ. ນ້ຳສ້າງຢູ່ຫ້ວຍຄືກັນ. ອັນນີ້ມັນບົກແລ້ວ ຝົນບໍ່ໄດ້ຕົກ. ມັນກໍບໍ່ຄ່ອຍງາມແລ້ວ. ສົມມຸດວ່າອະດີດຜົວຂອງເຈົ້າເບິ່ງໃນຂະນະນີ້ນະ ເຈົ້າຢາກຝາກຫຍັງເຖິງເພິ່ນ? ກໍບໍ່ຮູ້ແນວຊິເວົ້າ ວ່າແລ້ວແຕ່ເພິ່ນຊິຄິດ ເວົ້າກັນແລ້ວ ບອກກັນແລ້ວກໍບໍ່ຟັງ. ຄືບໍ່ມີແນວຊິເວົ້າ. ຄືວ່າຢູ່ກັນແລ້ວວ່າ ເກັບເງິນໄດ້ລູກກໍມີ. ຢ້ານວ່າຢາກມີຄວາມໃນໃຈຢາກຝາກເຖິງເພິ່ນ ເພິ່ນເບິ່ງຄລິບໃນຂະນະນີ້ວ່າ ຝາກແນວໃດເພິ່ນກໍບໍ່ຮູ້. ເພິ່ນບໍ່ໃສ່ໃຈເນາະ. ບໍ່ໃສ່ໃຈຢູ່ແລ້ວ. ເຖິງຊິເບິ່ງກໍບໍ່ຮູ້ ບໍ່ຮູ້ອີ່ຫຍັງເລີຍ ກໍບໍ່ໃສ່ໃຈລູກເລີຍ ບໍ່ໃສ່ໃຈ ຂ້ອຍກໍບໍ່ໃສ່ໃຈ ແບບເຂົາແຄ່ບໍ່ໄດ້ສົນໃຈອີ່ຫຍັງເລີຍ. ຖ້າສົນໃຈ ເຂົາກໍສົນໃຈຕັ້ງແຕ່ຢູ່ນຳກັນແລ້ວ. ນີ້ຕອນນີ້ແຮ່ງກະ ສົມມຸດວ່າເພິ່ນເບິ່ງຄລິບໃນຂະນະນີ້ ແລ້ວເພິ່ນຢາກຝາກເງິນໃຫ້ລູກເພິ່ນທັງສອງຄົນນີ້ ກະຍິນຍອມຢູ່ບໍ່? ຍິນດີຢູ່ບໍ່? ຂ້ອຍບໍ່ມີບັນຫາໄດ້ ຖ້າວ່າເພິ່ນສົງສານລູກເພິ່ນນະ ເພິ່ນຝາກມາໃຫ້ນະໄດ້ ເນາະ. ໂດຍ. ບໍ່ແລ້ວກໍເດືອນລະພັນສອງພັນກໍຍັງດີເນາະ. ໂດຍ. ພໍໃຫ້ລູກຊື້ຂະໜົມກິນເນາະ. ໂດຍ. ເຈົ້າຄິດວ່າເພິ່ນຍັງທຳງານຢູ່ບ່ອນເກົ່າບໍ່ ຜົວເຈົ້ານີ້? ຂ້ອຍກໍບໍ່ແນ່ໃຈຄືກັນ. ບໍ່ແນ່ໃຈເນາະ. ໂດຍ. ບາງທີເພິ່ນກໍຊິມີເມຍໃໝ່ແລ້ວບໍ່ຈັກເນາະ. ເພາະວ່າດົນແລ້ວ. ຖ້າວ່າເພິ່ນສົງສານລູກກະສົ່ງເງິນໃຫ້ລູກກະ ທາງເຈົ້າກະຍິນດີນຳເນາະ. ໂດຍ. ບໍ່ວ່າຫຍັງ. ຖ້າວ່າຄິດເຫັນລູກ. ໂດຍ. ລູກທັງສອງຄົນນີ້ເປັນຄົນໄທແຫຼະເນາະ. ໂດຍ. ຂຶ້ນທະບຽນບ້ານ ໃບແຈ້ງເກີດຈົບດີເນາະ. ກະເສຍດາຍອະນາຄົດທາງລູກເຈົ້າແຫຼະ. ເສຍດາຍຢູ່. ຢາກໃຫ້ຮຽນຢູ່ ແຕ່ວ່າມັນໄປຕໍ່ບໍ່ໄດ້. ບໍ່ໄດ້ອີ່ຫຼີ. ບໍ່ໄດ້ ຈົນຖ້າຢູ່ນຳກັນກໍໜ້າຈະບໍ່ລອດ. ຍາດຕິພີ່ນ້ອງຂອງເພິ່ນເດ ຈະມີຫຼາຍຄົນຢູ່ບໍ່? ຫຼາຍ. ຫຼາຍຄົນຢູ່. ຢາກຄິດຢູ່ອະນາຄົດລູກຫັ້ນນະ ຢາກໃຫ້ຮຽນໜັງສື ຢາກໃຫ້ເປັນໜັງສື ຢາກໃຫ້ເປັນຄົນໄທ ໄປໃສກໍສະດວກ. ບໍ່ຕ້ອງເຮັດບັດຄືຂ້ອຍ. ບໍ່ຕ້ອງຍາກ ແຕ່ວ່າມັນບໍ່ໄດ້ອະ ມັນຝືນບໍ່ໄດ້. ແລ້ວຈັ່ງໃດບັດເພິ່ນໃຫຍ່ຈັກໜ້ອຍ ເພິ່ນກະອາດຈະໄດ້ບັດປະຊາຊົນກະໄດ້ຢູ່ລະຫວາ? ໄດ້. ເຮົາຢາກໃຫ້ຮຽນ ຢາກໃຫ້ລູກຮຽນ ຢາກໃຫ້ມີຄວາມສຸກ. ແຕ່ວ່າມັນຝືນບໍ່ໄດ້ ເພາະເພິ່ນບໍ່ຟັງເຮົາເລີຍ. ຢາກໃຫ້ມີຄືລູກເພິ່ນເນາະ ໄປໂຮງຮຽນ ເປັນໜັງສື ໄປໃສກໍໄດ້ ບໍ່ໄດ້ປຶກຄືເຮົາ ບໍ່ໄດ້ໂງ່ຄືເຮົາ. ເຮົາລະໄປໃສບໍ່ໄດ້ ເຮັດຫຍັງບໍ່ໄດ້ ບໍ່ເປັນໜັງສື ແຕ່ມັນຝືນບໍ່ໄດ້. ເຮົາຢາກຢູ່ນຳ ເຮົາຄິດນຳລູກ ວ່າລູກເຮົາຈະເປັນໜັງສືຄືເຂົາ ແຕ່ມັນບໍ່ໄດ້. ເຮົາທົນແລ້ວ ເຮົາທົນມາຈັກປີແລ້ວ ຈົນດົນ ເຮົາບອກແນວໃດກໍບໍ່ຟັງ ເຮົາເມື່ອຍທົນ ບໍ່ແມ່ນຫາ ເຮົາບໍ່ທົນ ເຮົາອົດຈົນບໍ່ມີແນວຊິອົດແລ້ວ ເພື່ອອະນາຄົດລູກ. ແຕ່ເພິ່ນບໍ່ເຫັນໃຈເລີຍວ່າເຮົາອົດເພື່ອຫຍັງ ກໍເພື່ອອະນາຄົດລູກ ແຕ່ວ່າເພິ່ນບໍ່ຄິດ. ແມ່ນ ສ່ວນຫຼາຍບາງຄົນເພິ່ນຈະບໍ່ຄິດເລີຍນະ ບໍ່ຄິດ ເພິ່ນຈະຄິດເຫັນແຕ່ແກ່ຕົວຕົວເອງ. ແມ່ນ ແລ້ວມີແຕ່ເພິ່ນກິນ ເພິ່ນຫຼິ້ນ ເພິ່ນມ່ວນໃນໃຈຂອງເພິ່ນ ແລ້ວກໍແລ້ວ ລູກເມຍຊິກິນອີ່ຫຍັງ ບໍ່ກິນອີ່ຫຍັງກໍແລ້ວ. ແມ່ນ ເຮົາບອກອີ່ຫຍັງກໍບໍ່ຟັງອີ່ຫຍັງຈັກຢ່າງເລີຍ ມີແຕ່ເຮົາຜິດ ເວົ້າອີ່ຫຍັງກໍຜິດ ເຮົາບອກຊື່ໆ ເຮົາບອກໃຫ້ດີກໍຜິດ ແຕ່ເພິ່ນເອົາໄປກິນໄປຫຼິ້ນແນວບໍ່ຜິດ. ແມ່ນ. ເຮົາມີແນວຊິເວົ້າເລີຍ ບໍ່ແມ່ນວ່າເຮົາບໍ່ຄິດອະນາຄົດລູກ ເຮົາຄິດຢູ່ ແຕ່ເຮົາຝືນໃຈບໍ່ໄດ້ ແບບມັນໜັກແຮງ ຢາກໃຫ້ເປັນ ຢາກຢູ່ ແຕ່ວ່າມັນຢູ່ບໍ່ໄດ້ ຢູ່ນຳກັນບໍ່ໄດ້. ຖ້າສົມມຸດວ່າເພິ່ນໃຫຍ່ປະມານ 10 ກວ່າປີ ຖ້າວ່າມີຜູ້ໃຈດີຢາກອຸປະຖຳການຮຽນການນັ້ນ ໄປຮຽນຢູ່ຝັ່ງໄທ ກະເຈົ້າກະຊິປ່ອຍໃຫ້ເພິ່ນໄປບໍ່ ສົມມຸດວ່າ? ກະຍັງບໍ່ຮູ້ຄືກັນ. ເປັນຫ່ວງເພິ່ນ. ໂດຍ. ເພາະວ່າຖ້າຢູ່ນຳນະໄດ້ຢູ່ ຖ້າວ່າໄປຢູ່ນຳເພິ່ນນະ ອາດຈະບໍ່ໄດ້ ອາດຈະບໍ່ໄດ້. ໝາຍເຖິງວ່າໄປຢູ່ນຳ ແລ້ວກະແບບສົ່ງຮຽນນຳເນາະ. ໂດຍ. ເອົ້າ ບັດເພິ່ນອາຍຸປະມານສັກ 10 ກວ່າປີ ກະຄືຊິຮູ້ຄວາມຢູ່ດອກເນາະ. ໂດຍ. ເລື່ອງລາວຂອງສາວຈອມ ຜົວໄທໄລ່ໜີເນາະ ກັບມາຢູ່ບ້ານປະມານເຂົ້າປີທີ 3 ປີທີ 3 ປີນີ້ນະພີ່ນ້ອງ. ມາຢູ່ບ້ານຍັງບໍ່ພໍ ກໍຍັງໄດ້ບໍ່ໄດ້ຢູ່ໃນເຮືອນຕົວເອງ ເນື່ອງຈາກວ່າຜິດຮີດ. ຫຼັງຈາກນັ້ນກໍພາກັນຮຸບລູກຮຸບເຕົ້າມາຢູ່ຖຽງໄຮ່ຖຽງນາເນາະ ເຊິ່ງຖຽງໄຮ່ຖຽງນານີ້ກໍເປັນຖຽງນາເພິ່ນແທ້ໆນະພີ່ນ້ອງ ຕັ້ງແຕ່ພໍ່ເພິ່ນຍັງມີຊີວິດຫັ້ນແຫຼະ ສ້າງໄວ້ໃຫ້. ໂດຍ ພໍ່ເພິ່ນເຮັດ. ບັດນີ້ເພພັງເບິດເນາະ. ໂດຍ ເພາະວ່າມັນເສຍກະດົນແລ້ວ ກໍເລີຍມັນເພໝົດ. ແຕ່ເຈົ້າຢູ່ກັບໃຜຊະປັດຈຸບັນນີ້? ປັດຈຸບັນນີ້ກໍຢູ່ນີ້ແຫຼະ. ຢູ່ນີ້. ໂດຍ. ໝາຍເຖິງເຮືອນເດ້ ໃຜຈະຢູ່ເຮືອນເຈົ້າ? ເຮືອນອັນນີ້? ບໍ່ ອັນເຮືອນພໍ່ແມ່ນະ. ເຮືອນພໍ່ແມ່ນັ້ນກໍແມ່ຢູ່. ແມ່ຢູ່ກັບໃຜ? ແມ່ກັບນ້ອງສາວ ແລ້ວກໍອ້າຍ. ແຕ່ເຈົ້າຫາຢູ່ບໍ່ໄດ້ແລ້ວເນາະ. ໂດຍ ເພິ່ນບໍ່ໃຫ້ຢູ່ ເພິ່ນວ່າ. ຄະລຳຜິດຮີດ ພີ່ນ້ອງເອີຍ. ເພາະວ່າເຂດແຖວນີ້ນະ ເວລາໄປຢູ່ນຳຜົວແລ້ວ ຈະບໍ່ໄດ້ຢູ່ເຮືອນເອງເດ້ພີ່ນ້ອງ ກໍຈະໃຫ້ແຍກຢູ່ ແຕ່ເພິ່ນກໍບໍ່ໄດ້ຜິດກັນດອກ ກໍໝາຍເຖິງວ່າກໍເວົ້ານຳກັນຢູ່ເນາະ. ໂດຍ. ແຄ່ວ່າຢູ່ນຳບໍ່ໄດ້ ບໍ່ແມ່ນວ່າຜິດກັນ. ເພິ່ນບໍ່ໃຫ້ຢູ່ ຜິດຮີດຊື່ໆ. ໂດຍ ຈັ່ງໃດກໍສູ້ໆເນາະ. ຊຶ່ງບ່າວພອນກໍຢາກຝາກເຖິງພໍ່ຂອງເດັກນ້ອຍທັງສອງນະພີ່ນ້ອງ ຖ້າວ່າຍັງຄິດເຫັນລູກ ກໍຢາກໃຫ້ຢຽວຢາ ຫຼືວ່າລ້ຽງດູເພິ່ນຈັກໜ້ອຍກໍດີ ໃນໃຈຫັ້ນນະເນາະ. ໂດຍ ຖ້າວ່າເພິ່ນຄິດເຫັນ ສົ່ງໃຫ້ລູກເດືອນລະ 1000 2000 ກໍຍັງດີນະພີ່ນ້ອງ. ອັນນີ້ຕັ້ງແຕ່ເພິ່ນໄລ່ໜີແລ້ວກໍບໍ່ໄດ້ຕິດຕໍ່ຫາກັນເລີຍບໍ່? ບໍ່. ໂອ້ ເຈົ້າກໍຫາລ້ຽງລູກ ຈັກຊິຫາແບບໃດແຫຼະເນາະ ຂຸດຈິຫຼົງຈິຫຼໍ່ ຫາຢູ່ຫາກິນທຳມະຊາດແລ້ວມາລ້ຽງ. ຂຸດກະປູ ຂຸດຂຽດກິນ ແລ້ວກໍຫາໜໍ່ໄມ້. ຈັກປີແລ້ວຄົນກົກນະ? ຄົນກົກນະ 6 ປີ. 6 ປີ ຈະເຂົ້າໂຮງຮຽນແລ້ວ? ບໍ່ໄດ້ເຂົ້າແລ້ວ ຢູ່ປ່ານີ້ບໍ່ມີ ຢູ່ນານີ້ບໍ່ມີໂຮງຮຽນ. ປົກກະຕິເຂົ້າ ປ.1 ແລ້ວ. ຜູ້ນີ້ໄດ້ຈັກປີ? ມີ 4 ປີ. 4 ປີປາຍເນາະ. ປີໜ້າໃຫ້ເພິ່ນເຂົ້າເດີ ບາງທີ ໂດຍ ເປີດເທີມເດືອນກັນຍາຍົນ ກໍຈະເຖິງອີກ 3 ເດືອນນີ້ ຫຼືວ່າບໍ່ມີເງິນບໍ່ມີຄຳ? ບໍ່ມີເງິນ ແລ້ວກະຢູ່ນານີ້ກໍບໍ່ມີໂຮງຮຽນ ຖ້າວ່າຢູ່ບ້ານ. ຖ້າຢູ່ບ້ານກໍໄກຢູ່ ໂຮງຮຽນໃດ. ໂດຍ. ໃນໃຈເຈົ້າກໍຢາກໃຫ້ຮຽນຢູ່ເນາະ? ຢາກໃຫ້ຮຽນ ແຕ່ວ່າຢູ່ນານີ້ບໍ່ມີໂຮງຮຽນ ບໍ່ມີເງິນ. ເຂົ້າໄປສົ່ງເພິ່ນໄດ້ບໍ່ ສົມມຸດວ່າ? ໄປສົ່ງເພິ່ນຢູ່ໂຮງຮຽນບໍ? ຖ້າຢູ່ບ້ານນະກະໄດ້ຢູ່ເນາະ ຍ່າງເອົາກໍໄດ້ ເພາະວ່າໄກໆ. ແຕ່ວ່ານີ້ກະ ຢູ່ນີ້ກະ ມັນກະບໍ່ມີໂຮງຮຽນໃຫ້ເຂົ້າ. ຢູ່ປ່າ ແມ່ນ ຢູ່ນາ ບໍ່ມີເງິນຊິຊື້ເສື້ອຜ້າໃຫ້ເພິ່ນໃສ່ພ້ອມ. ກໍຄືທັງຄອບຄົວທັງເຈົ້າກໍທຸກຍາກ. ໂດຍ. ແຕ່ວ່າເຂົ້າກິນເດ້? ເຂົ້າກິນກໍກິນນຳແມ່. ເຂົ້າກິນທາງແມ່ກໍຂາດເຂີນຢູ່ບໍ່ຊະ ຫຼືວ່າຈັ່ງໃດ? ກໍພໍກິນ. ເພິ່ນເຮັດນາກໍພໍກິນ ກິນນຳເພິ່ນ ເຮັດນຳເພິ່ນ. ກິນຂະໜົມ. ເອົ້າ ສຳລັບຄລິບນີ້ທາງບ່າວພອນຊິຂໍໂຕລ່ຳລາແລ້ວເດີ. ໂດຍ. ມີແຕ່ວ່າໂອກາດໜ້າ ໂອກາດໃນ ຖ້າມີໂອກາດກໍຊິໄດ້ແວະມາຫາໃໝ່ເດີ. ໂດຍ. ເຊິ່ງກະເລື່ອງລາວເພິ່ນກະ ໂອ້ ເນາະພີ່ນ້ອງ ເລື່ອງແບບນີ້ ເລື່ອງຄອບຄົວນີ້ກະຍາກ ຖືກຜູ້ດີກະດີໄປເນາະ. ໂດຍ. ຖ້າຖືກຜູ້ບໍ່ດີກະນີ້ແຫຼະ ຄືເຫັນນີ້ແຫຼະ ຫຼາຍຄູ່ໄດ໋ ຈັກຊິຫາກເຄີຍ ເຊິ່ງບ່າວພອນກະເຫັນຫຼາຍຄູ່ແລ້ວ ບາງທີກະບໍ່ຄ່ອຍຖືກກັນເນາະ. ໂດຍ. ບາງຄົນກະດີ ຄົນທີ່ເຈີຄົນທີ່ດີກະດີ ແຕ່ເຮົາເຈີຄົນທີ່ບໍ່ດີ ເຮົາຄິດທີແລກກໍວ່າດີຫັ້ນແຫຼະ ແຕ່ວ່າຢູ່ໄປຢູ່ມາກໍບໍ່ດີ. ເອົາລະ ສາວຈອມໄປກ່ອນເດີ ບັດນີ້ເດີ ສະບາຍດີ. ສະບາຍດີ.